ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ທັກທາຍສະບາຍດີເອັຟຊີສາວນາງເນາະ ວ່າໄປທາງໃດມາທາງໃດ. ໂອ້ຍ ສາວນາງກະຈັກແນວຊິເວົ້າ ພໍ່ແມ່ພີ່ນ້ອງ. ສາວນາງກະຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າໄປທາງໃດມາທາງໃດ ກະບໍ່ໄດ້ໄປທາງໃດ ພໍ່ແມ່ພີ່ນ້ອງ. ສາວນາງກະມື້ນັ້ນກະມັນຄານຳແບບຄົນຕາຍ ພໍ່ແມ່ພີ່ນ້ອງ. ສາວນາງກະໄປຕັດອ້ອຍມື້ໜຶ່ງ ຫາກບໍ່ໄດ້ຖ່າຍເນາະ. ກະມີຜູ້ທີ່ລ່ວງລັບໄປອີກແລ້ວ ພໍ່ແມ່ພີ່ນ້ອງ ສົບທີສອງ ກະຄືວານນີ້. ໂອ້ຍ ສາວນາງກະຈັກຊິວ່າແນວໃດເນາະ ກະເສຍໃຈນຳຄອບຄົວຂອງເພິ່ນ ເພາະວ່າກະພະຍາດຂອງເພິ່ນເອງ ພໍ່ແມ່ພີ່ນ້ອງ. ແລະ ມີອີກອັນພໍ່ລຸງໜຶ່ງນັ້ນ ລາວກະເສຍຊີວິດມື້ວັນເສົາ ແລ້ວກະພະຍາດຂອງລາວ ເພາະວ່າລາວເປັນເບົາຫວານ ແລ້ວກະເປັນໂລກຕັບ ພໍ່ແມ່ພີ່ນ້ອງ. ສາວນາງກະເລີຍຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ວ່າສາວນາງຢ່າແລ້ວບໍ່ ຖ່າຍຄລິບກະຍັງບໍ່ໄດ້ຢ່າ ພໍ່ແມ່ພີ່ນ້ອງ ກະຍັງຖ່າຍຄືເກົ່າ ເພາະວ່າສາວນາງກະບໍ່ໄດ້ໄປທາງໃດເນາະ ມີແຕ່ຄາບາດນີ້ຫາໄປ. ມື້ວານນີ້ກະເປັນວັນເສົາ ສາວນາງກະລົງໄປເຮັດເລື່ອງໃບສຳມະນອກສຳມະໂນ ເພິ່ນມາທາງເມືອງພຸ້ນແຫຼະ ເພິ່ນມາເບິ່ງກວດເບິ່ງຄົນ ພໍ່ແມ່ພີ່ນ້ອງ. ແລ້ວກະພໍດີຂຶ້ນມາແຕ່ຫັ້ນກະມີພໍ່ເຖົ້າອີກ ພໍ່ຂອງຜູ້ໃຫຍ່ບ້ານ ເພິ່ນກະໄດ້ລ່ວງລັບໄປອີກ ກັບພະຍາດຂອງຄົນເຖົ້າ ພໍ່ແມ່ພີ່ນ້ອງ. ເພິ່ນເຖົ້າແລ້ວກະຖືວ່າສອງສົບໄປບາດດຽວເລີຍ ເພາະວ່າມື້ນີ້ເປັນວັນອາທິດ ກະຊົງສະການເບິດທັງສອງເລີຍ ພໍ່ແມ່ພີ່ນ້ອງ. ກະ ໂອ້ຍ ກະສະຫຼົດໃຈໄປຊີ້ແຫຼະ ສາວນາງກະບໍ່ເຄີຍເຫັນ ພໍ່ແມ່ພີ່ນ້ອງ. ມາປີນີ້ປັດມາຕົກ ມາປີນີ້ໂລດຄົນຕາຍແບບວ່າລຽນມື້ກັນເລີຍ ວັນເສົາກະສົບໜຶ່ງ ວັນສຸກກະສົບໜຶ່ງ. ກະພໍດີໄປຊົງສະການ ສາວນາງກະໄດ້ມື້ນີ້ຫະ ກະຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງ ບໍ່ໄດ້ໄປທາງໃດ ກະບໍ່ໄດ້ໄປຫາຖ່າຍທາງໃດ ພໍ່ແມ່ພີ່ນ້ອງ. ກະເພາະວ່າຄົນຜູ້ດຽວເນາະ ກະໄປນຳບ້ານນຳເມືອງແຫຼະ ຄັນບໍ່ໄປມັນກະບໍ່ເປັນ ເຮົາກະຢູ່ນຳບ້ານນຳເມືອງ ພໍ່ແມ່ພີ່ນ້ອງ. ສາວນາງກະເລີຍຢາກຖ່າຍໃຫ້ເອັຟຊີສາວນາງເບິ່ງວ່າໄປທາງໃດມາທາງໃດ ຊິໄປງານສົບ ພໍ່ແມ່ພີ່ນ້ອງ ໄປເຮືອນດີເນາະ ໄປຊົງສະການມື້ນີ້ກະໄດ້ ກະທັງເປັນວັນອາທິດ ກະທັງຂຶ້ນໂບດ ສາວນາງຫາຊິບໍ່ໄດ້ຂຶ້ນໂບດ ເພາະວ່າກະຊິໄປຊ່ອຍວຽກຢູ່ເຮືອນດີພຸ້ນແຫຼະ ພໍ່ແມ່ພີ່ນ້ອງ. ວານນີ້ສາວນາງກະໄປຄອບຄົວທາງຜູ້ໃຫຍ່ບ້ານເພິ່ນ ວານນີ້ກະໄດ້ ກະໄປຊ່ອຍວຽກຂອງພໍ່ເພິ່ນລ່ວງລັບໄປເນາະ ແລະ ຍັງອີກເຮືອນໜຶ່ງ ສາວນາງຍັງບໍ່ໄດ້ໄປ ສາວນາງກະຊິໄປຊ່ອຍມື້ນີ້ແຫຼະ ພໍ່ແມ່ພີ່ນ້ອງ. ໄປຊັ້ນລະກະໄປຊົມໄປເບິ່ງໄປຕິດຕາມນຳກັນເລີຍ ພໍ່ແມ່ພີ່ນ້ອງ. ໂອ້ຍ ສະຫຼົດໃຈແຮງ ສາວນາງກະແບບມື້ດຽວສອງສົບເລີຍ ໄປພ້ອມກັນເລີຍ ພໍ່ແມ່ພີ່ນ້ອງ. ຮອດເຮືອນດີທີສອງ ພໍ່ແມ່ພີ່ນ້ອງ ເຮືອນດີທີສອງ ບໍ່ມີຮອດຄົນ ຄົນບໍ່ຫຼາຍ ຄົນບໍ່ຫຼາຍ ມັນຫຼາຍບ່ອນໄປ ສອງງານ ສອງເຮືອນພຸ້ນ ໄປເຮືອນນັ້ນ ແລ້ວກະມາເຮືອນນີ້. ລົງໄປດຽວ ມາສົບທີສອງ ນາງ ຄົນຜູ້ດຽວ. ລາວເຮັດຊິຊົ່ວແມ່ຂ້ອຍ ເຈັບເປັນໃຫຍ່ໝົດ ລູກຂ້ອຍນີ້ກະສີ່ຄົນແຫຼະ ຄົນຜູ້ດຽວ. ເອົາແລ້ວບໍ່ ບັກກະປິດ ບັກກະປິດເອົາເມຍແລ້ວໄດ໋ປ້າ ເອົາເມຍຢູ່ບ້ານນາຊາຍ. ຄົນກໍບໍ່ຫຼາຍ ແຕ່ບັກອັນພໍ່ຕາຍ 17 ເຮົາ ບັກອັນ 12 ແລ້ວກໍເຈົ້າໜ້າທີ່ເຂົາໄປທຳງານ ເຮັດບັດ ບັກອັນ ແລ້ວກໍໄດ້ເງິນ ໃຊ້ເງິນແລ້ວກໍໃຊ້ເງິນໄປເຂົາເອົາ ມີສຸດທ້າຍ ອັນນີ້ບໍ່ໄດ້ເຫັນຈັກ ເທື່ອ ເຊົາແລ້ວພັດມື້ຂຶ້ນອີກ ວ່າພະຍາດຫຍັງກໍພະຍາດເພິ່ນ ຕັບ ແລ້ວກໍນິ້ວຖົງບີ ເບົາຫວານ ໂອ້ ມັນຫຼາຍໂລກ ນິ້ວໄຂຫຼັງກໍເປັນ 32 ໂລກຢູ່ບ່ອນດຽວ ຊົງກໍມີ ໂອ້ຍ ຫຼາຍເບິດເລີຍ ເຮົາກໍຊິວ່າເຮົາເຫັນລາວຊ່ວງນັ້ນ ລາວຂີ່ລົດຖີບ ເຮົາວ່າ ໂອ້ ເຊົາແລ້ວເນາະລຸງວ່າ ກັບຄືນມາເປັນໃໝ່ ຢາກໍຖືກຄືບໍ່ຖືກນະ ກິນຢາ ບໍ່ ກິນຕະບິດກໍວ່າຖືກ ບັກຂອງຂ້ອຍນີ້ ໄປກິນມາກໍວ່າທໍ່ເກົ່າ ມາແລງຊິດ່າມັນໄປເວົ້າ ໂດຍ ບັກອັນນັ້ນກໍໄດ້ໂຊຢູ່ໄຄຫຼັງ ອັນປົວໄດ້ນັ້ນກໍໄດ້ ມັນເບິດທຸກໂລກ ປົວຂ້ອຍແລ້ວ ຫຼາຍຢ່າງ ຈັກຊິປົວຕົວໃດເນາະປ້າ ເຮືອນຢູ່ແລ້ວ ເລືອດຂາວ ແລ້ວ ແລ້ວ ເມົາ ເບົາຫວານກໍມີ ໜິ້ວບີກໍມີ ສະດືກໍເປັນ ຕັບກໍເປັນ ໜິ້ວໝາກຄະລັງກໍເປັນ ມັນເບິດລະໂລກໃນກະໂຕ ມັນຄົບເບິດເລີຍເດ້ ມັນຄົບເບິດ ແບບເຕັມເບິດເລີຍເນາະ ມັນກໍຈັກຊິປົວຕົວໃດ ຄັນວ່າປົວຫັ້ນນະປ້າ ຄັນມາຈິກມາຈ້ອຍ 100 ເຂົາກໍບໍ່ໄປ ຜູ້ໃຫຍ່ນີ້ນະ ຄັນຊິປົວຕົວໜຶ່ງກໍຕົວໜຶ່ງເນາະ ເຂົາກໍລວຍ ມັນມີຄູ່ໂລກເລີຍ. ໂລກດຽວກັນນີ້ ຂາວກໍມີ ເບົາຫວານກໍມີ ເຊົາມີບ້ານພັກ ໂອ້ຍ ມັນເບິດແລ້ວໄດ໋ ພະຍາດໃນໂຕ ມັນບໍ່ມີອັນ ຄົນເຮົາ ຫຼາຍກວ່າຫັ້ນແລ້ວ ຄົນເຮົາສອງຄົນເນາະ ພະຍາດແບບວ່າຄົບທຸກຢ່າງແລ້ວນະ ລາວບໍ່ມີຫຍັງແລ້ວວ່າບໍ່ມີຫັ້ນ ລົ້ມປ່ວຍນີ້ກໍ 3 ເດືອນ ໂຕລາວອັນເປັນແບບແຮງໆຫັ້ນ 3 ເດືອນ ໂຕນີ້ແຫຼະ 3 ເດືອນດຽວນີ້ ໂດຍ ໂດຍ ເຝົ້າຢູ່ຫັ້ນ ບໍ່ໄດ້ສູ່ນອນ ບໍ່ໄດ້ສູ່ນັ່ງນະ ຖ້າເຮົາກໍປ່ຽນກັນ ນອນໄປລາວກໍເອີ້ນ ເອີຍ ເອີຍ ຄັນຢູ່ໃກ້ກໍໄດ້ ລືມຕາຂຶ້ນມາເບິ່ງ ເອົານ້ຳໃຫ້ກິນ ເອົາຢາກິນ ເອົາໃຫ້ກິນ 3 ເດືອນດຽວນີ້ ລູກເຕົ້າມາເບິດແລ້ວຫວາ ມາ ບັກອິດກໍມາ ລາວກໍ ບັກອິດ ໂອ້ຍ ເພິ່ນບໍ່ໄດ້ໄປໃສແຕ່ເຫິງແລ້ວໄດ໋ ສົມເອີຍ ບໍ່ໄດ້ປີແລ້ວ ມັນຢູ່ບ້ານນະ ແບບຫຼາຍພະຍາດເນາະປ້າເນາະ ລາວກໍໄດ້ ມັນຄົບເບິດແຫຼະ ໂດຍ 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 ຄົບເບິດຫຼາຍໂລກແລ້ວ ພໍ່ແມ່ພີ່ນ້ອງເອີຍ ຈັກເຮັດໃດລຸງລາວກໍໄດ້ ມັນກໍບໍ່ຈັກແນວປົວເນາະ ເຮົາກໍໄດ້ ຜູ້ເປັນເມຍກໍຈົນບໍ່ຈັກແນວຊິປົວແລ້ວ ມັນແບບມັນຄົບເບິດທຸກຢ່າງເນາະ ບໍ່ແມ່ນເວົ້າເອົາ ຄົບອີ່ຫຼີ ໄປກວດບາດໃດກໍຄົບ ໂດຍ ໂດຍ ຜູ້ຍັງກະທຳໃຈຕໍ່ໄປແຫຼະປ້າເອີຍ ເຈົ້າກໍໄດ້ສູ້ໆຕໍ່ໄປ ຢູ່ນຳລູກ ເຮັດໃດຊະ ຢູ່ນຳບ້ານນຳເມືອງນີ້ແຫຼະ ໃຫ້ກຳລັງໃຈເຈົ້າ ແມ່ນ ທຸກຄົນມັນກະມີຈາກມີຢູ່ເນາະ ຄົນເຮົາມັນເລືອກບໍ່ໄດ້ ເຮົາຜູ້ນັ່ງນີ້ກະຍັງບໍ່ຮອດມື້ ແມ່ນ ແມ່ນ ຮອດມື້ກະໄປຢູ່ບ່ອນດຽວເບິດແຫຼະ ພໍ່ແມ່ພີ່ນ້ອງເອີຍ ເສຍໃຈນຳຄອບຄົວທາງປ້າກົງລາວ ສະນາງກໍໄດ້. ຂໍອົງເຈົ້າຊົງສະຫວ່າງແກ່ບັນດາຜູ້ຈົມຢູ່ໃນຄວາມມືດ ແລະ ເງົາແຫ່ງຄວາມຕາຍ ແລະ ແນະນຳພວກຂ້າພະເຈົ້າໄປສູ່ທາງແຫ່ງສັນຕິສຸກເທີ້ນ. ໂອ ພະມານດາ ຜົວລູກໄດ້ມາເພິ່ງແມ່ ຂໍແມ່ຢ່າເຊີເລີຍຕໍ່ຄຳອ້ອນວອນຂອງພວກລູກໃນຍາມຂັດສົນ ແຕ່ຂໍຊ່ວຍໃຫ້ພົ້ນການດ້ານອັນຕະລາຍທັງຫຼາຍສະເໝີເທີ້ນ. ໂອ້ ພົມມະຈາລີ ໝູ່ເຮືອນໃນໃຈ ແລະ ຊອບໃຈພະເຈົ້າເອີຍ. ເມດຕາພວກຂ້າພະເຈົ້າເທີ້ນ. ເຄື່ອນສົບເນາະ ພໍ່ແມ່ພີ່ນ້ອງ ກຳລັງໄປປ່າ ສົບທີສອງ ສົບນັ້ນໄປກ່ອນແລ້ວ ພໍ່ແມ່ພີ່ນ້ອງ. ນີ້ເພິ່ນເສຍຊີວິດມື້ວັນເສົາ ມື້ວັນສຸກ ຂໍໂທດ ສາວນາງເວົ້າຜິດ ມື້ວັນສຸກ ພໍ່ແມ່ພີ່ນ້ອງ. ນີ້ລະເສຍວັນສຸກ ແຕ່ໂຕໄປກ່ອນລະເສຍມື້ວັນເສົາ. ກຳລັງແບບ ເພິ່ນກະເຮືອນ ສາວນາງກະມາເຮັດຢູ່ເຮັດກິນ ແລ້ວກະເຮັດຢູ່ເຮັດກິນ ແລ້ວສາວນາງກະມາສົມຈັດການນຳເພິ່ນ ຊ່ອຍໆກັນເນາະ ພໍ່ແມ່ພີ່ນ້ອງ. ກຳລັງເຄື່ອນສົບຊິໄປປ່າ. ສອງສົບມາບາດດຽວເນາະ ເບິ່ງເຫັນເນາະ. ເອົາ ມາເບິ່ງເດີ ມານ້ອງລູກຫຼານເຈົ້າເຂີຍເນາະ ເຂົ້າໄປເນາະ ຜູ້ໃກ້ຊິດຕິດແທ້ ຂໍໃຫ້ບຸນແດ່ບຸນເດີ ເຂົ້າມາຈັບມາໂຈມຊ່ວຍກັນເນາະ ເຂົ້າໄປເນາະ ເວລາສຸດທ້າຍ ເອົາ ຫຍັບເຂົ້າມາພີ່ນ້ອງ ພາກັນຫຍັບເຂົ້າມາ. ນີ້ເນາະ ພີ່ນ້ອງ ໄວ້ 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 ປິ່ນມາ ໄວ້. ນີ້ກໍຊິຢູ່ທາງພຸ້ນແຫຼະນີ້ ຂຶ້ນໜຶ່ງ ມາສົ່ງສະການສອງສົບມື້ດຽວ ພໍ່ແມ່ພີ່ນ້ອງເອີຍ. ພໍແລ້ວເດີດອກ. ໄດ້ບໍ່ ຕົວນີ້ປູ ຕົວນີ້ໄດ້ເນາະ. ເດີ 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 ມາຢູ່ຂ້າງພີ້ເດີພີ້ ເອົາ ຄ່ອຍເດີ ຄ່ອຍເດີ ເບິ່ງເດີ ຕີນເດີ ຕີນເດີ ຄ່ອຍ ຄ່ອຍ ຄ່ອຍ. ຂໍພະອົງເຈົ້າຕ້ອນຮັບເຂົາໄວ້ໃນອ້ອມແຂນ ໃນແດນແຫ່ງສັນຕິສຸກນິລັນດອນ. ໂອ້ພະມານດາ ບໍ່ໄດ້ ພວກລູກແລ່ນມາ ຂໍແມ່ຢ່າເສີຍຕໍ່ຄຳອ້ອນວອນຂອງລູກໃນຍາມຂາດສົນ ແຕ່ຮຸ່ງເຮືອງໄປ ເມື່ອເຂົາໃຫ້ມາເຖິງ ໃຫ້ໄດ້ຕາມນ້ຳພະໄທໃນແຜ່ນດິນຄືນໃນສະຫວັນ ປະຈຳວັນ ຂໍທ່ານໃຫ້ໃນວັນນີ້ ຂໍໂຜດຜິດໃຫ້ພວກຂ້າພະເຈົ້າ ຄືພວກຂ້າພະເຈົ້າໂຜດໃຫ້ເຂົາ. ຂໍຢ່າປະພວກຂ້າພະເຈົ້າໃນຍາມຖືກຫຼອກລວງ ແຕ່ຈົ່ງຈຳຄວາມຊົ່ວຮ້າຍເຖີດ. ສຳເລັດດີພະນາງມາຣິຍາ ຜູ້ພາຄຸນແທນພຽງພະເຈົ້າຢູ່ ພະຍັງມີບຸນຫຼືມີລາຍໄດ້ ແລະ ພະເຢຊູບໍ່ທັນ ຕອນນີ້ກໍເພິ່ນຈູດ ເພິ່ນບໍລິການ ເພິ່ນຈູດ ພໍ່ແມ່ພີ່ນ້ອງ. ເຊີນເດີພີ່ນ້ອງ. ນີ້ລະກິນເຂົ້າ ພໍ່ແມ່ພີ່ນ້ອງ. ເຈົ້າໄປສະຫວັນຊັ້ນຟ້າເດີ ໃຫ້ກິນພະຍາດເດັດຂາດ. ຄົນຫຼາຍສົມຄວນ. ແມ່ນເຂົາຖ່າຍລົງໃນເຊວໆ ມີແຕ່ແຈ້ງ ອັນນີ້ມັນ ເນາະ ພໍ່ແມ່ພີ່ນ້ອງ ສາວນາງກໍມື້ນີ້ກໍມາຖ່າຍໃຫ້ພີ່ນ້ອງເບິ່ງ ໃຫ້ FC ສາວນາງຫຼາຍໆທ່ານໄດ້ເບິ່ງເນາະ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ເພາະວ່າບໍ່ໄດ້ໄປທາງໃດ ພໍ່ແມ່ພີ່ນ້ອງ ກໍມີແຕ່ໄປງານບຸນແຈກ ແລ້ວກໍງານຄົນຕາຍ ພໍ່ແມ່ພີ່ນ້ອງ ງານສົບແບບຊີ້ແຫຼະນີ້ຫະ ຕາຍສອງຄົນ ພ້ອມແບບວ່າໄລ່ເລ່ຍກັນເລີຍ ຜູ້ໜຶ່ງລະຕາຍວັນສຸກ ຜູ້ໜຶ່ງລະຕາຍວັນເສົາ ໄປຖິ້ມມື້ດຽວກັນ ພໍ່ແມ່ພີ່ນ້ອງ ມາຖິ້ມມື້ວັນທິດຄືມື້ນີ້ແຫຼະ ແຕ່ຜູ້ໜຶ່ງຝັງ ຜູ້ໜຶ່ງຈູດເນາະ ສາວນາງກະບໍ່ມີຜູ້ໄປ ກະເລີຍສາວນາງໄດ້ໄປເອງ ພໍ່ແມ່ພີ່ນ້ອງ ມື້ວານນີ້ກໍໄປຊ່ອຍທາງນີ້ ມື້ນີ້ກໍໄປຊ່ອຍຫຼັງພຸ້ນ ຊັ້ນຄລິບນີ້ກະ ເວົ້າຫຼາຍຢາຍຫ່າງ ພໍ່ແມ່ພີ່ນ້ອງ ຈານາງກໍບໍ່ໄດ້ໄປຫາຕັດອ້ອຍຕັດຫຍັງດອກ ຈານາງກໍຄານຳເຮືອນດອກເຮືອນດີນີ້ແຫຼະ ຄານຳບຸນນຳສິນ ພໍ່ແມ່ພີ່ນ້ອງ. ຍາມນີ້ກໍມີແຕ່ແບບຊີ້ແຫຼະ ຍາມແລ້ງ ພໍ່ແມ່ພີ່ນ້ອງ ມັນບໍ່ຄືຍາມໄຮ່ຍາມນາເນາະ. ຊັ້ນຄລິບນີ້ຈານາງກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງຈານາງ ກໍຝາກກົດໄລ ກົດແຊ ກົດກຳລັງໃຈຈານາງ ໃຫ້ຈານາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຈານາງກໍຊິຈົບໄວ້ຊ່ຳນີ້ ກໍຖ້າຕິດຕາມອີກຄລິບໜ້າ ໄປທາງໃດມາທາງໃດ ຈານາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ ພໍ່ແມ່ພີ່ນ້ອງ. ຖ້າໂຕໃດຈານາງເວົ້າຜິດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ນີ້ຈານາງຊິລາໄປແລ້ວ ກາບສະບາຍດີ.